ມີໃຜຮູ້ບໍ່ວ່າຄ່າອັນນີ້ມັນຄືຫຍັງເນາະ? ນີ້ ຕັ້ງແຕ່ເທຣດມາ ມີໃຜຮູ້ແດ່ວ່າຈຸດໂຕນີ້ ຕົວເລກໂຕນີ້ເນາະ ມັນຄືອີ່ຫຍັງ? ກະຄືຄ່າໂຕນີ້ເນາະ ເຂົາເຈົ້າເອີ້ນວ່າຄ່າສະເປດເນາະ ຄ່າສະເປດເນາະ. ຄ່າສະເປດນີ້ຄືຫຍັງ? ກະຄືມັນຈະເປັນແກັບຊ່ອງວ່າງລະຫວ່າງສອງລາຄາເນາະ. ນີ້ໃຫ້ເຮົາເບິ່ງຝັ່ງຂວານີ້ ຈະສັງເກດເຫັນວ່າມັນຈະມີລາຄາສອງລາຄາເນາະ ເຊິ່ງຈະມີລາຄາຊື້ກັບລາຄາຂາຍເນາະ. ໃຫ້ເຮົາກົດເຂົ້າໄປເນາະ ລອງກົດເຂົ້າມາເບິ່ງໃນກຣາຟເນາະ. ນີ້ພໍເຮົາກົດເຂົ້າມາເບິ່ງໃນກຣາຟເນາະ ເຮົາຈະສັງເກດເຫັນວ່າມັນຈະມີຢູ່ສອງເສັ້ນເນາະ. ນີ້ເຫັນບໍ່? ມັນຈະມີຢູ່ສອງເສັ້ນ ກະຄືອັນນີ້ເຂົາເຈົ້າເອີ້ນວ່າຄ່າສະເປດເນາະ. ເຊິ່ງຄ່າໂຕນີ້ ຖ້າວ່າມັນຫ່າງກັນຫຼາຍ ມັນດີບໍ່? ບອກເລີຍວ່າ ຖ້າວ່າມັນຫ່າງກັນຫຼາຍເນາະ ມັນຈະບໍ່ດີ. ເປັນຫຍັງມັນຈຶ່ງບໍ່ດີ? ກະຍ້ອນວ່າແບບນີ້ເນາະ ກະຄືໃນກໍລະນີນີ້ເນາະ ມັນມີສອງເສັ້ນ ສອງເສັ້ນນີ້ ຄັນວ່າເຮົາກົດຊື້ເນາະ ຖ້າວ່າເຮົາກົດຊື້ ຫຼືວ່າກົດບາຍເນາະ ດຽວຊິລອງກົດອໍເດີບາຍໃຫ້ເບິ່ງ ແມ່ນເຮົາຈະໄດ້ລາຄາຂອງເສັ້ນທາງເທິງເນາະ. ເຊິ່ງຄັນວ່າມັນຫ່າງກັນຫຼາຍເນາະ ນັ້ນໝາຍຄວາມວ່າການທີ່ເຮົາກົດຊື້ແລ້ວມັນໄດ້ລາຄາຂອງເສັ້ນທາງເທິງ ສະແດງວ່າເຮົາໄດ້ລາຄາທີ່ມັນ ຊິວ່າຈັ່ງໃດ ມັນແພງໂພດເນາະ ມັນແພງໂພດ ມັນຫ່າງກັນຫຼາຍໂພດ. ເຊິ່ງໃນກໍລະນີເນາະ ເຮົາກົດຊື້ນີ້ແມ່ນໄດ໋ ເຮົາຈະໄດ້ລາຄາຂອງເສັ້ນທາງເທິງ ແຕ່ວ່າເວລາທີ່ເຮົາຈະໄດ້ກຳໄລເນາະ ມັນຕ້ອງເປັນເສັ້ນທາງລຸ່ມທີ່ຂຶ້ນໄປກາຍຈຸດທີ່ເຮົາກົດອໍເດີນັ້ນ ເຮົາຈຶ່ງໄດ້ກຳໄລ. ສະນັ້ນ ຖ້າວ່າຄ່າໂຕນີ້ມັນຫ່າງກັນຫຼາຍເນາະ ມັນຈະບໍ່ດີເນາະ. ຄ່າໂຕນີ້ກໍເອີ້ນວ່າຄ່າສະເປດ. ດຽວຊິລອງກົດອໍເດີໃຫ້ເບິ່ງເນາະ ດຽວຊິລອງກົດບາຍເນາະ ໃຫ້ທຸກຄົນສັງເກດເບິ່ງວ່າເຮົາຈະໄດ້ລາຄາເສັ້ນໃດເນາະ ເຊິ່ງມັນຈະໄດ້ລາຄາຂອງເສັ້ນທາງເທິງ. ດຽວຊິກົດເນາະ ປຶບ ນີ້ເຫັນບໍ່ເນາະ ເຮົາກົດປຶບ ແມ່ນເຮົາຈະໄດ້ລາຄາຂອງເສັ້ນທາງເທິງ ແລະ ເຮົາຕ້ອງຖ້າໃຫ້ເສັ້ນທາງລຸ່ມນີ້ມັນຂຶ້ນໄປເໜືອຈຸດອໍເດີຂອງເຮົາເນາະ ເຮົາຈຶ່ງໄດ້ກຳໄລເນາະ. ນີ້ຄືຕອນນີ້ມັນຍັງຂຶ້ນໄປບໍ່ກາຍເນາະ ເຮົາກໍບໍ່ໄດ້ກຳໄລເນາະ. ດຽວຊິຖ້າໃຫ້ມັນລອງຂຶ້ນໄປເບິ່ງ ຄັນວ່າມັນກາຍນີ້ ເຮົາຈຶ່ງໄດ້ກຳໄລເນາະ. ນີ້ ມັນຂຶ້ນມາກາຍແລ້ວ ເຮົາຈະໄດ້ກຳໄລເນາະ. ສະນັ້ນ ຄ່າສະເປດນີ້ຍິ່ງໜ້ອຍຍິ່ງດີເນາະ ໃນການເທຣດ. ຖ້າວ່າມັນຫ່າງກັນຫຼາຍນີ້ ຖືວ່າເຮົາເສຍປຽບກັບຕະຫຼາດຫຼາຍເນາະ. ເຊິ່ງຄ່າສະເປດໂຕນີ້ມັນຈະຂຶ້ນກັບໂບຣກເກີເນາະທຸກຄົນ ເຊິ່ງໂບຣກເກີທີ່ຕູ້ໃຊ້ມັນຈະຢູ່ໃນເກນປານກາງເນາະ. ເກນປານກາງຂອງທອງຄຳແມ່ນຈະຢູ່ລະຫວ່າງ 20 ຫາປະມານ 30 ເນາະ 20 ຫາ 30. ຄ່າໂຕນີ້ມັນຈະບໍ່ນິ່ງເນາະ ມັນຈະແລ່ນຂຶ້ນແລ່ນລົງ ກໍຄືຈະຢູ່ໃນເກນ 20 ຫາ 30 ເນາະ. ສ່ວນຄູ່ເງິນທີ່ເປັນຄູ່ສະກຸນເງິນຫຼັກຄື GU EU ແມ່ນຈະຢູ່ທີ່ປະມານ 14 15 ເນາະ ເຊິ່ງກໍຖືວ່າຢູ່ໃນເກນທີ່ຕ່ຳເນາະ ເກນທີ່ຕ່ຳຫາປານກາງເນາະ ຖືວ່າເທຣດແບບໂອເຄເລີຍແຫຼະເນາະ. ກໍຖືວ່າໃຊ້ງານໂບຣກເກີນີ້ມາ 2 ປີ ກໍຖືວ່າພໍໃຈເນາະ ພໍໃຈກັບຄ່າສະເປດໂຕນີ້ນຳ ແລ້ວກໍການບໍລິການອື່ນໆເນາະ. ໃຫ້ທຸກ